ກິດຈະກຳບານເຕະຟີຟາ ວູແມນຟຸດບອນແຄມປິງ ຄັ້ງທີ 2 ທີ່ແຂວງຈຳປາສັກ. ໃນວັນທີ 7 ມິຖຸນາ 2025 ທີ່ຜ່ານມາ, ສະຫະພັນບານເຕະແຫ່ງຊາດລາວ ຮ່ວມກັບຟີຟາ ແລະ ສະຫະພັນບານເຕະແຂວງຈຳປາສັກ ຈັດກິດຈະກຳບານເຕະຍິງຟີຟາ ວູແມນຟຸດບອນແຄມປິງ 2025 ເຊິ່ງໄດ້ຈັດຂຶ້ນຢູ່ທີ່ສະໜາມກິລາແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງທ່ານນາງ ກາລະຍາ ແກ້ວມະນີ ຮອງປະທານສະຫະພັນກິລາບານເຕະແຫ່ງຊາດລາວ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຮອງປະທານສະຫະພັນບານເຕະແຂວງຈຳປາສັກ, ມີຄະນະບໍລິຫານງານສະຫະພັນບານເຕະແຂວງ, ມີບັນດາທ່ານແຂກຖືກເຊີນຈາກພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ຫ້ອງການສຶກສາທິການ ແລະ ກິລານະຄອນປາກເຊ, ຄະນະຮັບຜິດຊອບຈັດກິດຈະກຳສະຫະພັນກິລາບານເຕະແຫ່ງຊາດລາວ ແລະ ສະຫະພັນກິລາບານເຕະແຂວງ, ນັກກິລາບານເຕະທີມຊາດຍິງ ພ້ອມດ້ວຍບັນດາຄູຝຶກ, ຄູອາຈານ, ນ້ອງໆເຍົາວະຊົນ, ບັນດາໂຮງຮຽນອ້ອມຂ້າງນະຄອນປາກເຊ ແລະ ສື່ມວນຊົນເຂົ້າຮ່ວມ 200 ກວ່າຄົນ. ໃນພິທີ, ທ່ານ ປະດິດ ວັນນະລັດສະໝີ ຮອງປະທານສະຫະພັນກິລາບານເຕະແຂວງຈຳປາສັກ ໄດ້ມີຄຳເຫັນ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫະພັນກິລາບານເຕະແຫ່ງຊາດລາວ ທີ່ໃຫ້ກຽດເລືອກເອົາແຂວງຈຳປາສັກເປັນເຈົ້າພາບໃນການຈັດກິດຈະກຳກິລາບານເຕະຍິງຟີຟາ ວູແມນຟຸດບອນແຄມປິງໃນຄັ້ງນີ້, ເຊິ່ງເປັນກິດຈະກຳທີ່ມີຄວາມໝາຍຄວາມສຳຄັນໃນການພັດທະນາກິລາບານເຕະຍິງຂອງແຂວງຈຳປາສັກ. ກິດຈະກຳຄັ້ງນີ້ເປັນການສ້າງແຮງບັນດານໃຈໃຫ້ກັບເຍົາວະຊົນຍິງທີ່ເຂົ້າຮ່ວມ ໃຫ້ມີໃຈຮັກໃນກິລາບານເຕະ ແລະ ຫັນມາຫຼິ້ນກິລາບານເຕະໃຫ້ຫຼາຍຂຶ້ນຍິ່ງໆຂຶ້ນ. ໂອກາດດຽວກັນ, ທ່ານນາງ ກາລະຍາ ແກ້ວມະນີ ຮອງປະທານສະຫະພັນກິລາບານເຕະແຫ່ງຊາດລາວ ໄດ້ມີຄຳເຫັນ ແລະ ກ່າວເປີດງານ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງການນຳແຂວງຈຳປາສັກ, ໂດຍສະເພາະສະຫະພັນກິລາບານເຕະແຂວງຈຳປາສັກ ທີ່ໄດ້ເປັນເຈົ້າພາບໃນການກະກຽມຈັດງານກິລາ ກິດຈະກຳບານເຕະຟີຟາ ວູແມນຟຸດບອນແຄມປິງໃນຄັ້ງນີ້ໄດ້ຢ່າງເປັນທາງການ ແລະ ຖືກຕ້ອງຕາມມາດຕະຖານເງື່ອນໄຂທີ່ສະຫະພັນບານເຕະແຫ່ງຊາດລາວ ກໍຄືຟີຟາ ກຳນົດໄວ້. ພ້ອມທັງສະແດງຄວາມຊົມເຊີຍຕໍ່ນ້ອງໆນັກກິລາບານເຕະຍິງທີ່ເຂົ້າຮ່ວມກິດຈະກຳຢ່າງເປັນຂະບວນຟົດຟື້ນ, ເຊິ່ງກິດຈະກຳບານເຕະຟີຟາ ວູແມນຟຸດບອນແຄມປິງຄັ້ງນີ້ເປັນຄັ້ງທີ 2 ທີ່ສະຫະພັນກິລາບານເຕະແຫ່ງຊາດລາວໄດ້ຮ່ວມກັບຟີຟາຈັດຂຶ້ນ ແລະ ຄັ້ງທຳອິດທີ່ໄດ້ຈັດຂຶ້ນໃນປີ 2024 ທີ່ນະຄອນຫຼວງວຽງຈັນ ແລະ ຈະສືບຕໍ່ຈັດກິດຈະກຳນີ້ໄປເລື້ອຍໆໃນທຸກໆປີ. ສ່ວນຈະຈັດຂຶ້ນຢູ່ຈຸດໃດນັ້ນ ຕ້ອງຕິດຕາມກັນໄປຕື່ມໃນຕໍ່ໜ້າ. ຈາກນັ້ນ, ທ່ານປະທານ, ຄະນະປະທານ ແລະ ແຂກທີ່ເຂົ້າຮ່ວມກິດຈະກຳເຕະບານເຂົ້າປະຕູ ເພື່ອເປັນການກ່າວເປີດງານ ແລະ ຮ່ວມຖ່າຍຮູບກັບນ້ອງໆນັກກິລາທີ່ເຂົ້າຮ່ວມກິດຈະກຳນຳອີກດ້ວຍ.